ຈົ້ານັ້ນເປັນເອື້ອຍລາວເນາະ ເອື້ອຍນ້ອງນາງບໍ່? ບໍ່ ແມ່. ຮະ? ແມ່. ເປັນແມ່ບໍ່ນີ້ນະ? ໂດຍ. ວ່າດອກ ແມ່ກັບລູກກໍນຶກວ່າເອື້ອຍກັບນ້ອງ ຍັງມາໜຸ່ມແທ້ນີ້ບໍ່? ເອົາໝວກອອກລົງເລີຍຫະ. ມັນມີບໍ່ນ້ຳຊອງ? ໂດຍ. ມີຫຼາຍຍາມນີ້. ໂອ້ ນ້ຳຍັງພໍໄດ້ໃຊ້ຢູ່ເນາະ. ໂດຍ. ຍາມເດືອນ 3 ໝົດ. ໂອ້ ເນາະ ແລ້ວ ມື້ນີ້ຢຸດ ມື້ນີ້ເນາະ. ໂດຍ. ຕົວມັນເດ້. ອໍ ເນາະ ໄປຂະໂມຍມາແຕ່ໃສ ກົກກະເລ້ຍແທ້ນີ້ບໍ່? ໂພດເດເນາະ ນີ້ເນາະ. ໂດຍໆ ເອົາ ສະບາຍດີເນາະ. ຄັນຊິເວົ້າກັບແມ່ຄ້າລ່າໜໍ່ໄມ້ເນາະ ຢູ່ກາງດົງກາງປ່າ. ອັນນີ້ໄຄແນ່ພີ່ນ້ອງເນາະ ຍາມນີ້ນີ້ມັນເປັນແໜງແບບນີ້ເນາະ. ອັນນີ້ເພື່ອຊິໄດ້ນີ້ບໍ່ແມ່ນງ່າຍເດ້ນີ້ ປອກແບບຊີ້ນີ້. ໂທ້ ໄປຫາແຕ່ເຊົ້າໆ ໄດ້ນີ້ເນາະ. ແຕ່ໄກ່ຍັງບໍ່ທັນຂັນພຸ້ນບໍ່ຈັກ ອັນນີ້ເນາະ. ເອົາ ຍັງບໍ່ທັນກິນເຂົ້າເລີຍ ຍັງບໍ່ທັນໄດ້ກິນເຂົ້າຢູ່. ໂດຍ ຟ້າວເດ້ ຄັນບໍ່ນັ້ນນະບໍ່ທັນແນ່ເນາະ. ບໍ່ທັນໄປ. ໂອ້ ໂດຍໆ ເອົາເນາະ. ທາງນ້ອງອອນກະນີ້ແຫຼະພີ່ນ້ອງເນາະ ບ້ານໃກ້ເຮືອນຄຽງ. ເອົາ ດຽວຈັ່ງຖາມເບິ່ງທາງນ້ອງເພິ່ນນຳອີກເນາະ. ທາງນ້ອງອອນກະຖືວ່າບໍ່ໄດ້ອັບເດດຖາມໄຖ່ໃຫ້ພີ່ໃຫ້ນ້ອງຖາມເບິ່ງນຳກັນນານແລ້ວເນາະພີ່ນ້ອງເນາະ. ແຕ່ວ່າຕອນນີ້ທາງພໍ່ນ້ອງເປວຢູ່ໜ້າເຮືອນເນາະ ໜ້າບ້ານຂອງທາງນ້ອງນາງ ທີ່ກ່ອນໜ້ານີ້ນຳຜ້າຫົ່ມຜ້າແພເນາະ ຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນພີ່ນ້ອງເອີຍ. ຈັກວ່າບໍ່ຢູ່ຊ້ຳບໍ່ຈັກມື້ນີ້ກໍເນາະ. ນ້ອງນາງຢູ່ຢູ່ບໍ່ເອີຍ? ໄປຫາໜໍ່ໄມ້ ໄປຫາໜໍ່ໄມ້ອີກບໍ່? ໂດຍ ເນາະ ມັນຄົນເວົ້າຄົນຂະຫຍັນນີ້ ປ້າ ແຕ່ເຊົ້ານະ ນ້ອງນາງໄປກ່ອນ ເອື້ອຍໄປຕາມຫຼັງ. ຍັງບໍ່ທັນມາຢູ່ເນາະ. ໂດຍ ເອົາເນາະ ໄປນຳກັນອີກເນາະພີ່ນ້ອງເນາະ. ເປັນທາງນີ້ແຫຼະພີ່ນ້ອງ ເຂົ້າໄປທາງບ້ານອາເຈືອງເນາະ ກໍໄດ້ແວະຖາມໄຖ່ເບິ່ງ ເຫັນເຂົາເຈົ້າປອກໜໍ່ໄມ້ໜໍ່ມັນ ເບິ່ງກ່ອນເນາະ ມື້ເດີນທາງເມືອກ່ອນ ດຽວຊິສັ່ງເອົາທາງແມ່ຄ້າລ່າໜໍ່ໄມ້ພີ່ນ້ອງເນາະ ເອົາໄວ້ຈັກນີ້ ບັດເດີນທາງພຸ້ນແຫຼະພີ່ນ້ອງ. ເມືອບ້ານເຮົາກໍມີຢູ່ເນາະ ແຕ່ວ່າຢາກຊ່ອຍເພິ່ນຫັ້ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ບັນຍາກາດຍາມໃກ້ຊິທ່ຽງແລ້ວເນາະພີ່ນ້ອງເນາະ. ຕອນນີ້ກະ ແຕ່ວ່າລົມໜາວໆເນາະ ໜາວໆ ແດດໆ ແດດໆ ພີ່ນ້ອງເນາະ. ເອົາເນາະ ໄປເບິ່ງໝົກໜໍ່ໄມ້ກ່ອນ ແລ້ວກໍຈັ່ງຊິພ່ວງໄປເບິ່ງທາງເຮືອນຂອງທາງນ້ອງອອນເນາະ ຫຼືວ່າໄປເບິ່ງສວນຜັກສວນຫຍ້າລາວພີ່ນ້ອງ ປູກຂອງຝັງເນາະ. ເອົາ ເນາະ ທາງນ້ອງອອນເນາະ ບໍ່ໄດ້ໄປບໍ່ເຈົ້າກະ? ເຮົາວານນີ້ເຮົາໄປສອນບາດມືໝົດ ບໍ່? ເອົາ ບໍ່ເຊັງນີ້ໄມກ່ອນ. ສອງມື້ເຮົາໄປສອນ ສອງມື້ໄປສອນປາຊັ້ນບໍ່? ໂດຍ. ໄປສອນປາເຮົາຂາຍ ເທື່ອໜຶ່ງເຮົາໄປນັ້ນໄດ້ 30 ພັນ ມື້ວານນີ້ໄດ້ 25 ພັນ. ຂາຍອັນບໍ່? ຂາຍປາບໍ່? ໂດຍ ຂາຍກະປູແດ່ ປາແດ່. ໂອ້ ບາດໝົດມືເຮົາ. ເອົາ ລາຍນ້ຳ. ອັນນີ້ແຫຼະຄືເພິ່ນເວົ້າວ່າຖ້ານັກລົບບໍ່ມີບາດແຜກໍສະແດງວ່າບໍ່ໄດ້ລົບເນາະ. ໂດຍ ອັນນີ້ລາວລົບແບບຄ້າຍໆ ບໍ່ເຮັດວຽກເດ້ ເຮົາຫາຢູ່ຫາກິນມັນກໍຕ້ອງມີບາດແຜ. ໂດຍ. ນີ້ແຫຼະຄືຄົນຂະຫຍັນເນາະ. ໜໍ່ໄມ້ເຮົາເປັນແນວໃດຊ່ວງນີ້ ຂາຍຖົງໜຶ່ງເດີ? ຖົງ 10 ພັນ ຖົງ 10 ພັນບໍ່? ໂດຍ. ມື້ນັ້ນເຮົາຂາຍ ຖົງ 5 ພັນ ເຮົາ ຂາຍໜໍ່ໄມ້ມື້ນັ້ນ ພໍດີບ່າວບຸນຊື້ຊ່ອຍ ຫ້າຖົງໜໍ່ໄມ້ເຮົາ ລາວຊື້ຊ່ອຍຖົງ 10 ພັນໜຶ່ງ. ໂອ້ ອັນນີ້ເບິດນີ້ ຄິດວ່ານີ້ເທົ່າໃດຊະເບິດນີ້? ໂອ້ ແມ່ຄ້າ ໄດ້ລະ ຂອງເຈົ້າຜູ້ດຽວບໍ່ນີ້ນະ? ໂດຍ. ອໍ ຄືໄດ້ຫຼາຍແທ້ນີ້ເນາະ. ປອກເມຍນາຍໜຶ່ງດຳ. ປອກນຳໄດ້ໝົດ ເຮົາປະມານໄດ້ສ່ຳຫົກຖົງ. ຫົກຖົງ. ໂດຍ. ເບິດນີ້ໄດ໋. ໂດຍ. ຫົກຖົງກະຖົງລະເທົ່າໃດ? 10 ພັນ. ໂດຍ ບາງເທື່ອກໍ 60 ເນາະ. ອັນໃນ ສະບິງນີ້ໄດ້ສະເທົ່າໃດນະ? ຍົກເບິ່ງຢູ່ຫັ້ນນ້ອງອອນ ປະມານເທົ່າໃດ? ໂອ້ ໄດ້ສອງແລ້ວບໍ່ຈັກເນາະ ໄດ້ 20 ພັນລະ 20 ພັນນີ້ເນາະ ໂດຍ ບາງເທື່ອກໍ 30 ຫຼາຍເນາະ ໜໍ່ໄມ້ ອັນມີແຕ່ໜໍ່ໄມ້ບົງຊ້ຳເນາະ ໂດຍ ແຊບເດ້ໜໍ່ໄມ້ບົງນີ້ ໂອ້ຍ ເອົາ ບັດມື້ເດີນທາງເມືອບ້ານກ່ອນ ດຽວຊິສັ່ງ ຄືຊິເມືອມື້ອື່ນແຫຼະ ມື້ນີ້ຂ້ອຍຊິສັ່ງໄວ້ໃຫ້ເດີ ແມ່ນຂ້ອຍຊິບອກເຈົ້າຫາໃຫ້ ເອົາໄປຂາຍກັບລູກເຮົາສາມຄົນນັ້ນ ລາວຖາມ ຖົງເທົ່າໃດ ລາວຂາຍ ເຈົ້າຂາຍໜໍ່ໄມ້ ເຮົາວ່າຖົງ 10 ພັນ ຖົງ 10 ພັນ ຂາຍກັບລູກເຈົ້າ ໂດຍ ກັບລູກເຮົາ ມາຊື້ຊ່ອຍ ລາວວ່າເຮົາ ສັ່ງມື້ໃດເຈົ້າສັ່ງໃຫ້ໄອ້ນາງໄປຫາເຮົາ ຢ້ານຄາວຽກ ໂອ້ ຢ້ານຄາວຽກເນາະ ໂດຍ ໂອ້ ໄດ້ເນາະ ທາງນ້ອງນາງເນາະ ຈະຕັດໝາກກົກມັນຕອນຫຍັງໄປຕັດ ອໍ ຊິໄປເຮັດວຽກອັນຕັດຕົ້ນມັນຕົ້ນ ແມ່ນ ມື້ອື່ນເປັນຄົນມັນເຂົ້າ ມື້ອື່ນເອົາແຮງ ອໍ ຊ່ອຍກັນນະນີ້ເນາະ ເອີ ເອົາ ມາເບິ່ງມຸມນີ້ອີກກ່ອນເນາະ ອັນໃຜສາຜູ້ນ້ອຍໆນີ້ ລູກເຈົ້າບໍ່? ໂດຍ ລູກຫຼານ ໃສເຮືອນເຈົ້າຢູ່ໃສນະ? ຢູ່ນີ້ບໍ່ສະ? ເອົາ ນອນນຳກັນກັບນ້ອງນາງບໍ່? ແມ່ນ ໂອ້ ນອນ ນາງນອນນຳກັນນັ້ນແຫຼະ ເຈົ້ານະເປັນເອື້ອຍລາວເນາະ? ເອື້ອຍນ້ອງນາງບໍ່? ບໍ່ ແມ່ ຮະ? ແມ່ ເປັນແມ່ບໍ່ນີ້ນະ? ໂດຍ ວ່າດອກ ແມ່ກັບລູກກໍນຶກວ່າເອື້ອຍກັບນ້ອງ ຍັງມາໜຸ່ມແທ້ນີ້ບໍ່? ເອົາໝວກລົງເດ້ ເອົາໝວກລົງໃຫ້ເບິ່ງແດ່ ເອົາໝວກລົງໃຫ້ເບິ່ງແດ່ ບໍ່ເຂົ້າໃຈຜິດໄດ໋ນີ້ນະ ນຶກວ່າບໍ່ໄດ້ແມ່ນແມ່ໄດ໋ ໄດ້ບອກເລີຍບໍ່? ບໍ່ ເຮົາບໍ່ໄດ້ຮູ້ເລີຍນີ້ນະ ໃຫ້ເຈົ້າເອົາໝວກອອກເບິ່ງແດ່ ເອົາ ລູກລາວ ເອົາໝວກອອກກ່ອນ ໂອ້ຍ ຍັງໜຸ່ມເນາະ ເອົາ ນຶກວ່າເອື້ອຍກັບນ້ອງໄດ໋ ບໍ່ແມ່ນ ບໍ່ແມ່ນ ລູກເຮົາແຫຼະນາງນະ ອໍ ນາງລະວາງ ລູກກົກມັນລະວາງນະນາງ ລູກຜູ້ນ້ອງ ຍັງມີລູກກົກອີກ ລູກກົກເອົາທ່າວາງ ຜູ້ຊາຍ ໂອ້ຍ ໂພດແຫຼະນີ້ເນາະ ນຶກວ່າເອື້ອຍກັບນ້ອງ ບໍ່ແມ່ນ ຫ່ວຍ ເວົ້າໂທດເດີ ເອົາຜົວແຕ່ຈັກປີນີ້ນະ? ຈັກເຮົາບໍ່ຮູ້ ເທົ່າໃດແລ້ວ ໃສ່ຈັກປີແລ້ວອາຍຸນີ້? ຈັກລະເຮົາບໍ່ຮູ້ເລີຍ ເອົາລູກ ເອົາຜົວແຕ່ຍັງນ້ອຍ ເອົາແຕ່ຍັງນ້ອຍ ເປັນສາວເອົາຜົວເລີຍ ເປັນສາວເອົາຜົວເລີຍ ແມ່ນ ປະມານ ເຮົາຍັງ ຈັກປີຊະເນາະ ຍັງບໍ່ໄດ້ຢູ່ບ້ານນີ້ ຍັງບໍ່ໄດ້ຢູ່ ຍັງຢູ່ ເອົາບ້ານຜົວບ້ານນີ້ ເຮົາຍັງບໍ່ໄດ້ຢູ່ບ້ານນີ້ ຍັງຢູ່ບ້ານເກົ່າ ເຮົາບ້ານປະຍຸນ ຕອນລາວເອົາຜົວແລ້ວເຈົ້າຍັງບໍ່ໄດ້ມາຢູ່ບ້ານນີ້ເນາະ ໂດຍ ເຮົາມາຢູ່ບ້ານນີ້ ລາວໄດ້ລູກສອງແລ້ວ ໄດ້ລູກສອງແລ້ວ ໂດຍ ໂອ້ ເຈົ້ານີ້ເອົາຜົວແຕ່ນ້ອຍແດ່ ເບິ່ງນີ້ເນາະ ຜົວລູກນີ້ເບິ່ງນີ້ຈົນວ່າເອື້ອຍກັບນ້ອງ ນຶກວ່ານ້ອງພຸ້ນໃດ໋ນີ້ ອັນແມ່ໄປຫາກ່ອນເນາະ ແມ່ໄປຕຳຫຼັງ ລູກໄປກ່ອນ ເອົາລູກໄປກ່ອນ ເອີ ໄອ້ນາງໄປກ່ອນ ໄປນຳແມ່ໂກຍນີ້ ໂອ້ ບັດນີ້ແມ່ໄປນຳຫຼັງ ແຕ່ວ່າກໍມາກ່ອນອີກ ມາກ່ອນອີກ ແມ່ໄດ້ ແມ່ຫາໝານເນາະ ໂອ້ ບໍ່ ທັງລູກທັງແມ່ເນາະ ຫາໜໍ່ໄມ້ຂາຍເນາະ ໂດຍ ອັນນີ້ທັງແມ່ຕູ້ນີ້ເນາະ ໂດຍ ແມ່ຍ່າ ແມ່ຍ່າບໍ່ ໂດຍ ເຈົ້າກໍເປັນຄົນບ້ານນີ້ເລີຍບໍ່? ຄົນບ້ານເຮົາ ບ້ານສະດຶງ ຄົນບ້ານສະດຶງບໍ່? ແມ່ນ ເອົາມາເອົາຜົວຢູ່ພີ້ເນາະ ແມ່ນ ສ້າງຄອບຄົວຢູ່ນີ້ ໂອ້ ເອົາ ໄດ້ພີ່ນ້ອງ ເບິ່ງກ່ອນ ເອົາຂະໜົມມັນໃຫ້ທາງລູກຫຼ້າຊັ້ນບໍ່? ແມ່ນ ອໍ ບໍ່ແມ່ນໃນທ້ອງມີອີກບໍ່ຈັກ? ບໍ່ ບໍ່ໄດ້ມີບໍ່? ມີ ເວົ້າຫຍອກໄດ້ ຫຍອກ ໃຜຈະຫາເວົ້າໂລດ ເບິ່ງກ່ອນ ເອົາ ຂອງຝາກ ຂະໜົມ ນີ້ແຫຼະ ໃຫ້ລູກເຈົ້າຫັ້ນແຫຼະ ໃຫ້ລາວກິນໂລດ ແມ່ນ ກິນແລ້ວບໍ່ເຂົ້າຈ້າແລ້ວຕອນເຊົ້າ ລູກເຮົາກິນແລ້ວ ຍັງແຕ່ເຮົານັ້ນ ແຫຼະ ເຈົ້າຍັງບໍ່ທັນໄດ້ກິນເຈົ້າເນາະ ແມ່ນ ກິນເຂົ້າສວຍແທ້ ບໍ່ຢາກບໍ່ນີ້ ສວຍ ເອີ ບໍ່ ຕະເບີດເວຍຈາ ລາວຈະຈາບັກແນ່ ແຕ່ຕາມໄອ້ນາງຕະຫຼອດ ບໍ່ຮູ້ແມ່ໄອ້ນາງ ບໍ່ ເຮົາບໍ່ໄດ້ຖາມ ໂອ້ ໜຶ່ງມານີ້ບໍ່ໄດ້ຖາມນ້ອງນາງເລື່ອງແມ່ເດ້ ວ່າແມ່ເຈົ້ານີ້ຄົນໃດຜູ້ໃດ ຫາກໍມາຮູ້ເຈົ້ານີ້ແຫຼະ ເລົ່າໃຫ້ຟັງນີ້ ເພິ່ນເຮືອນໄອ້ນາງເວົ້ານຳເຮົາ ໂອ້ ບ່າວ ບ່າວເວົ້າໜໍ່ໄມ້ດອງມັນຫຼາຍເລີຍ. ຫຼາຍ ເຮັດ ເຮົາໄປຂາຍ ເຮັດບໍ່ໄດ້ເຊົາ ເຮັດຕະຫຼອດ ເຮັດຢາກໄດ້ນີ້ ມັນໜໍ່ໄມ້ດອງເນາະ. ໂດຍ. ບັດຍາມແລ້ງກໍເອົາໄວ້ຂາຍອີກເນາະ. ແມ່ນ. ຍັງ 160 ໝົດເຮົາໄປຂາຍແລ້ວ ຂາຍຢູ່ຫວຽດ. ເອົາ ແຕ່ວ່າພາລະກິດມື້ນີ້ທີ່ຊິໄປຂາຍນີ້ຢູ່ໃສມື້ນີ້ນະ ໂຕນີ້ນີ້ ໄປຂາຍຢູ່ໃສມື້ນີ້? ໄປຂາຍຕະຫຼາດບ້ານດົງ. ບ້ານດົງອີກບໍ່? ຂາຍຕະຫຼາດ ມີແຕ່ບ້ານດົງນີ້ແຫຼະເນາະ. ໂດຍ. ຍ່າງເລາະໄປ. ມື້ນີ້ເຮົາໄປເອົາຫົວສີໄຄນັ້ນ ເຮົາຢາກໄປຂາຍຢູ່ຫວຽດ. ໂອ້ ຫົວສີໄຄຢູ່ໃສນະ? ຢູ່ພຸ້ນ. ຢູ່ທົ່ງພຸ້ນ ໄກ ໄກ. ຢາກໄປ. ຫົວສີໄຄເຮົາປູກບໍ່? ໂດຍ. ຫົວສີໄຄແມ່ຍ່າແມ່ເຖິງ. ແຕ່ລາວຄ້າລູກນະ ບາດລະ 10 ພັນ 5 ພັນກໍເອົາແລ້ວເນາະ. ໂດຍ. ໄປຫວຽດບໍ່ມີລົດໄປ ຈະໄປໃສ? ມັນກໍ ໂອ້ ກໍໄກເດ້ຫວຽດເນາະ. ໄກ ມີລົດ ໃນຢູ່ບ້ານດົງນີ້ໄດ້ຍ່າງເລາະຂາຍເນາະເອື້ອຍເນາະ. ແມ່ນ. ໄດ້ເທົ່າໃດກໍເອົາເນາະ. ແມ່ນ ຖົງ 5 ພັນກໍເອົາ. ຖົງ 5 ພັນ 10 ພັນກໍເອົາເນາະ. ກໍເອົາ. ອັນເວົ້າເລື່ອງເຖິງນີ້ກໍໄປຊຸມື້ໄດ໋ ອັນນີ້ກໍເນາະ. ໂດຍ. ໄປຊຸມື້ ຂາຍຊຸມື້. ເອົາ ໄດ້ຢູ່ດອກ ເບິດນີ້ກໍ 40 50 60 ພັນເນາະ. ແມ່ນ. ຄັນວ່າເລາະຂາຍ ຄັນບໍ່ມີໃຜຊື້ກໍຈຳເປັນແລ້ວບາດນີ້ເນາະ. ກິນ ກິນອີກ ກິນຢ່າງດຽວ. ແມ່ນ. ໂອ້ຍເນາະ. ເອົາ ທາງນ້ອງອອນ ສວນຜັກສວນຫຍັງເຮົາເປັນຈັ່ງໃດ ງາມແລ້ວບໍ່? ງາມ ກຳລັງຊິງາມ. ອັນຊ່ວງນີ້ກະຂໍນ້ຳຂໍໃນນຳໜ່ອຍເດີ. ໂດຍ. ເຂດຂອງທາງອາເຈືອງຫັ້ນແຫຼະ ເພາະວ່ານ້ຳໃນບໍ່ມີ. ເຮົາໃຫ້ແລ້ວ. ມື້ນີ້ອັນເປີດແລ້ວບໍ່ສະນ້ອງ ມື້ນີ້ ຮອບເຊົ້າ? ຍັງ. ເປີດກໍງ່າຍຢູ່ບໍ່? ມື້ວານນີ້ຍາກເປີດ. ມັນຕິດ ມັນຂຶ້ນຍາກຊັ້ນບໍ່? ໂດຍ ມັນບໍ່ຕິດ ມັນຕິດຍາກ. ໄດ ມັນໄດໂປມເນາະ ໄດດູດ ໂດຍ ອັນນີ້. ຫົດແລ້ວບໍ່ສະຜັກມື້ນີ້ນະ? ຫົດແລ້ວ. ອັນນ້ຳໃນຖັງຫັ້ນຍັງຢູ່ບໍ່? ຍັງຫຼາຍຢູ່ບໍ່ເນາະ? ໃນຖັງເຮົານັ້ນ? ບໍ່ ໃນຖັງຂອງທາງອາເຈືອງກັບເຈົ້າສີດຳ. ຄັນໝົດແລ້ວເຮົາໂປ້ມ ເຮົາໂປ້ມມື້ວານນີ້. ແຕ່ວ່າຮອບເຊົ້ານີ້ເຈົ້າໄປເປີດໄປຫົດຜັກແລ້ວບໍ່? ຍັງ ເຮົາໂປ້ມແຕ່ຕອນແລງ. ແຕ່ວ່າເບິດແລ້ວບໍ່ຈັກສາຍນ້ຳເນາະ? ໂດຍ. ບາດນີ້ພາບໍ່ເຊັກໄປເບິ່ງໄດ້ຢູ່ບໍ່? ໄດ້. ໄປ ດຽວໄປເບິ່ງສວນຜັກ. ອັນວ່ານ້ຳນີ້ຍັງຢູ່ບໍ່? ຄືວ່າເບິດແລ້ວ? ຄັນວ່າເບິດແລ້ວ ອັນບໍ່ເຊັກຂໍໂປມນຳແດ່ເດີ. ໂດຍ. ດຽວໃຫ້ ແຕ່ເຊົ້ານີ້ນ້ອງຫ້າງນັ້ນມາຕັກເຮືອນເຮົາ. ເຮົາໃຫ້ຕັກໂລດ ແບບເຮົາແບບໄດ້ຢູ່ເຮືອນ. ນ້ຳປະປາບໍ່? ໂດຍ. ອໍ ນ້ຳປະປານັ້ນເຮົາແບບ ມື້ນີ້ແຫຼະເຮົາຢູ່ເຮືອນ. ມື້ວານນີ້ບໍ່ຢູ່ເນາະ? ໂດຍ ຄູ່ມື້ເຮົາໄປຕະຫຼອດ. ໄປສອນ ໄປຫາໜໍ່ໄມ້. ມື້ນີ້ແບບລາວບໍ່ມີໃຜເອົາລູກລາວເດ້. ເຮົາ ເນາະ ບໍ່ມີໝູ່ໄປ. ໄປດຽວນີ້ ປະ ໄປຊະເນາະ ດຽວໄປເບິ່ງນ້ຳກ່ອນ. ໂດຍ ເດີ ເດີ ດຽວມາຢ້ຽມຢາມໃໝ່ເດີ ບັດມື້ ບັດຊິເມືອເພິ່ນແລ້ວ ດຽວຊິບອກທາງນ້ອງນາງເດີ ໃຫ້ເພິ່ນຫາໜໍ່ໄມ້ໄວ້ໃຫ້. ໂດຍ ໂດຍ ເອົາເນາະ ອັນແມ່ກັບລູກກໍນຶກວ່າເອື້ອຍກັບນ້ອງ ໝົດແລ້ວນີ້. ອັນເປີດໄດ້ບໍ່ເນາະ? ອັນນ້ອງອອນ ພາບໍ່ຊຽງໄປເບິ່ງແດ່ປະ ເພາະວ່າອັນໝ່ອງສຽບປັກມັນໄຫຼນະເນາະ. ໂດຍ. ໄປເບິ່ງນຳກັນ. ໃຊ້ລູກໄດ້ສະ ຢູ່ເຮືອນບໍ່? ໂດຍ. ເອົາ ດຽວເອົາຂະໜົມມາໄປຝາກລາວກ່ອນ. ເອົາ ດຽວໄປເບິ່ງນ້ຳ ແລ້ວກໍຈັ່ງພ່ວງໄປເບິ່ງສວນຜັກນຳລາວ ພີ່ນ້ອງເອີຍເນາະ. ນ້ອງອອນນີ້ ຂະໜົມເອົາໃຫ້ລູກ. ຂອບໃຈເດີ. ເອົາ ໂອ້ ເພິ່ນພາກັນກິນໄປຊັ້ນນະ ລູກຈັນ ມາຫຼິ້ນ. ກິນເຂົ້າບໍ່? ໃສໝ່ອງອັນ ນ້ຳຢູ່ໃສ? ໝ່ອງນ້ຳຢູ່ ເທິງເຮືອນນັ້ນ. ບໍ່? ໃນດອກນີ້ແກະ ໂດຍ ເນາະ ນ້ອງ ໃຜສາມ ນີ້ນະ ຮະ ນ້ອງ ນ້ອງ ໂດຍ ນ້ອງໃຜນະ ນ້ອງລູກນ້າສາວ ລາວມາແຕ່ບ້ານອື່ນບໍ່? ມາບ້ານສະມູນ ແຕ່ບ້ານສະມູນ ໂດຍ ອໍ ນ້ອງຂອງທາງທີ່ຜູ້ເຄີຍມາແຕ່ກ່ອນໜ້າຫັ້ນບໍ່? ໂດຍ ລາວນັ້ນມາຊ່ອຍເຮົາຂົນມັນ ບໍ່ ຕັດຕົ້ນມັນ ກໍລາວນີ້ຊ່ອຍ ໂອເຄ ເອົາ ສະມາເບິ່ງນ້ອງນຸ່ງຊ່ອຍເນາະ ໂດຍ ໄປເບິ່ງອັນນັ້ນກໍໄດ້ໄປ ແຊນຢູ່ໃສນະ ໄປເບິ່ງ ພາໄປເບິ່ງ ແລ້ວຈັ່ງໄປເບິ່ງສວນຜັກເນາະ ໂດຍ ໄປ ແບ່ງກັນເດີ ຂະໜົມເດີລູກ ອັນນ້ຳສ້າງນີ້ມັນເປັນຂອງເຈົ້າຊັ້ນບໍ່? ຈົງກັນ ລວມກັນບໍ່? ໂດຍ ແຕ່ວ່າໄດນີ້ ອັນນີ້ເນາະ ໄດບ່າວລີຊື້ໃຫ້ນັ້ນ ກະທໍແດ່ ໂອ້ ນີ້ເດ້ ສາຍຢາງດຶງໄປນີ້ເນາະ ໂດຍ ໃສ່ ມີບໍ່ນ້ຳຊອງ ໂດຍ ມີຫຼາຍຍາມນີ້ ໂອ້ ນ້ຳຍັງພໍໄດ້ໃຊ້ຢູ່ເນາະ ໂດຍ ຍາມເດືອນ 3 ໝົດ ເດືອນ 3 ເດືອນ 4 ເດືອນ 5 ບໍ່ມີເລີຍ ເດືອນນີ້ ພໍໄດ້ໃຊ້ແຕ່ຍາມນີ້ແຫຼະເນາະ ໂດຍ ຍາມນີ້ໃຊ້ຫຼາຍ ໃຊ້ ບັດນີ້ສຽບຢູ່ໃສນ້ອງ? ສຽບຢູ່ເທິງເຮືອນ ເຮືອນບໍ່? ໂດຍ ເຮົາຢາກໃຫ້ເຂົາຕໍ່ໃຫ້ເຮົາສຽບຢູ່ຕາລາງນີ້ສະບາຍ ພວກຢູ່ຕາລາງນີ້ມັນຈັ່ງງ່າຍເນາະ ມີແລ້ວກົງຕັກສຽບ ສຽບ ອໍ ຈັ່ງນັ້ນກໍຍັງຍ້າຍລົງມາຂ້າງລ່າງເນາະ ໂດຍ ແຕ່ເຮົາບໍ່ຮູ້ ເຮົາຈັກເຮົາຊິໃຫ້ໃຜ ນີ້ຕໍ່ໄດນີ້ ເຮົາໃຫ້ຄົນໃນບ້ານນີ້ຕໍ່ໃຫ້ເຮົາ ເຮົາລະ ເຮົາ ເອົາ ດຽວຈັ່ງເບິ່ງກ່ອນ ຄັນວ່າອ້າຍນີ້ດຽວຊິຫາອອກແນວທາງໃຫ້ເນາະ ຍ້າຍມາລຸ່ມພີ້ເນາະ ໂດຍ ແລ້ວເຮົາໃຫ້ລາວຕໍ່ໃຫ້ເຮົາ ໄປຊະ ດຽວຂຶ້ນໄປສຽບນ້ຳເດີ ໂດຍ ສຽບນ້ຳແລ້ວກໍໄປເປີດໃສ່ກະຖາງພຸ້ນເນາະ ດຽວບໍ່ເຊັງຊິໄປເບິ່ງສວນຜັກເຈົ້ານຳແດ່ເດີ ໂດຍ ເພາະວ່າມື້ນີ້ທາງນ້ອງເພິ່ນກໍບໍ່ໄດ້ໄປຫາຢູ່ຫາກິນພີ່ນ້ອງ ໄປເບິ່ງນຳກັນ ສຽບປັກນີ້ແມ່ນໄຫຼໄປພຸ້ນເລີຍເດ້ນີ້ເນາະ ໂດຍ ສຽບບໍ່ຕິດ ຍາກ ມັນເປັນຕົວໄດ້ໃຊ້ເວລາເນາະ ດຽວໄປເຊີງຍ່າງໄປຖ່າຍຢູ່ພຸ້ນເດີ ໂດຍ ສຽບໄດ້ຢູ່ລະວະ? ໄດ້ ມັນຕິດຍາກ ຮະ? ຕິດຍາກ ເອົ້າ ມັນຊິໄດ້ຢູ່ບໍ່ຊະ? ໄດ້ ໄດ້ມັນຍາກນັ້ນ ສຽບຜູ້ດຽວເດີມັນຄ່ອຍຂຶ້ນເນາະ ໂດຍ ໄປລອງສຽບເບິ່ງເດີ ໂດຍ ດຽວສຽບໄປຖ່າຍຢູ່ພຸ້ນ ປ່ຽນແມ່ຍິງໜຶ່ງດາວເຫຼືອຫັ້ນນະ ຍິງໜຶ່ງດາວເຫຼືອທາງຄໍນະ ເອົາ ພີ່ນ້ອງເນາະ ໂອ້ ສາຍຢາງນີ້ກໍເນາະ ຍາວເນາະ ໂດຍ ໃຊ້ມາແລ້ວບໍ່ນ້ຳ? ມາແລ້ວ ໄປ ດຽວເປີດໃສ່ກະຖາງໄວ້ ໃສ່ ແຮງໂດຍເນາະ ໂດຍ ອໍ ທີ່ເກົ່າຮອດສວນເຮົາເລີຍ ທໍ່ນີ້ ເອົາ ທີນີ້ນ້ອງເຮົາຢືມ ເຮົາຍັງບໍ່ໄດ້ຖາມນ້ອງເຮົາ ຈັກນ້ອງເຮົາຕັດ ຈັກ ຕົວນີ້ຕິດແລ້ວບໍ່ ຕົວນີ້? ຍັງ ເພ ແນວມາຕິດໃສ່ເນາະ ໂດຍ ເປີດໃສ່ຢູ່ນີ້ແຫຼະ ບັດແລ້ວກໍເຈົ້າກໍຫົດຜັກ ຫົດສວນຜັກເຈົ້າກໍເອົາຢູ່ນີ້ແຫຼະເດີ ໃສ່ນຳກັນ ແລ້ວຕົວນີ້ຕິມັນແຕກເນາະ ໂດຍ ດົນແລ້ວ ປີກາຍນີ້ ມັນບໍ່ຮົ່ວ ຍັງວ່າພໍໄດ້ເອົານ້ຳໃສ່ນີ້ມັນເຕັມແລ້ວກໍຈັ່ງອັນນີ້ ເອົາຕິກໄວ້ແລ້ວກໍໃຊ້ນຳກັນຫັ້ນແຫຼະເນາະ ໂດຍ ນີ້ກໍນ້ຳເຈົ້າ ນີ້ກໍຖັງຂອງອາເຈືອງກັນ ເຮົາປູກໝາກເຜັດແດ່ ສວນເຮົາປູກໝາກເຜັດ ປູກຫົວສີໄຄ ປູກຫຼາຍໆໂລດລະ ປູກໃສ່ຫຼາຍໆໂລດ ໃຫ້ມັນກິນຮອດເປັນຕະຫຼອດປີພຸ້ນ ໂດຍ ຫົວສີໄຄກໍຂະຫຍາຍໃສ່ຫຼາຍໆໂລດ ໂອ້ ເນາະ ແລ້ວ ມື້ນີ້ຢຸດ ມື້ນີ້ເນາະ ໂດຍ ສວນມັນໄດ້ໃສ່ຮຽບຮ້ອຍແລ້ວ ສວນມັນບໍ່? ປູກເບິດແລ້ວ ໂດຍ ມີແຕ່ລໍໃຫ້ມັນຂຶ້ນມາຢ່າງດຽວ ໂດຍ ຄືເກົ່ານີ້ ທໍ່ເຮົາຮອດສວນເຮົາສະບາຍ ເຮົາຫົດ ອັນນີ້ຖືວ່າຍັງໄກເຕີບຢູ່ເນາະ ໂດຍ ໄກເຕີບຢູ່ ໄປ ຕົ້ມນ້ຳແລ້ວກໍຫົດເລີຍ ຫົດໃນສວນເລີຍ ນີ້ຍັງຕັກ ຕັກຕິກໄປພຸ້ນເນາະ. ໂດຍ ຕິກໄປພຸ້ນ ຫິ້ວໄປພຸ້ນ. ເປັນຈັ່ງໃດ ລູກຍັງເຂົ້າໂຮງຮຽນຄືເກົ່າຢູ່ບໍ່? ໂດຍ. ສະໝ່ຳສະເໝີຄືເກົ່າຢູ່ເນາະ. ໂດຍ. ໂອ້ ດີແລ້ວ ດີແລ້ວ ໃຫ້ເພິ່ນຮຽນໄປຈົນປິດພຸ້ນລະເນາະ. ໂດຍ. ການຢູ່ກະ ເພາະວ່າແນະ ຈັກຊິເຮັດຫຍັງ ໃຫ້ຮ່ຳໃຫ້ຮຽນກ່ອນ ຮຽນເຄິ່ງມື້ກໍຍັງດີເນາະ ມື້ຕໍ່ມື້ກະ ຕອນແລງບໍ່ໄປກໍເອົາໄປຝຶກໄປ ເຂົ້າໂຮງຮ່ຳໂຮງຮຽນ ພໍຫຼາຍຜູ້ຫຼາຍຄົນອີກແລ້ວ ມັນຈຶ່ງຮ່ຳຮຽນຮູ້ໄດ໋ ຄັນຢູ່ແຕ່ເຮືອນຊານ ໂດຍ ບັດ ລາວເຂົ້າຕະຫຼອດ ໄປຕະຫຼອດ ຕື່ນແຕ່ເຊົ້າກະນ້ອງທອນນັ້ນ ລ້າງຖ້ວຍລ້າງຈານ ກະລ້າງໜ້າ ສຸສະບູກະໄປ ແຕ່ງເສື້ອຜ້ານີ້ເຮັດເອງບໍ່? ໂດຍ. ໃສ່ເສື້ອຜ້ານຸ່ງເອງ ໄປເອງເລີຍ? ໂດຍ. ມື້ນີ້ເດ້? ມື້ນີ້ ໄປຢູ່ບໍ່? ໂດຍ ໄປ. ກິນນີ້ຍັງແຕ່ນ້ອງນ້ອຍຜູ້ໜຶ່ງໄດ໋ນີ້ເນາະ. ໂດຍ ໄປຕະຫຼອດຄູ່ມື້. ກໍລູກເຮົາ ເຮົາໃຫ້ອາຍະເຮົາເອົາ. ມື້ນີ້ເຮົາໄປເອົາຟືນອີກ ຖ້າລູກເຮົາເມືອ. ເມືອແລ້ວຈັ່ງໄປເອົາຟືນມາໄວ້ເນາະ. ໂດຍ. ໂອ້ ໂອເຄ ໂອເຄ ເອົາ ເອົາລະຊະເນາະ ຖືວ່ານ້ຳໃຊ້ນຳກັນນັ້ນແຫຼະພີ່ນ້ອງ ທາງເຈືອງເນາະ ອັນນີ້ກໍຫົດຜັກຫົດຫຍ້າ ໂດຍ ມີຫຍັງກໍແບ່ງສູ່ກັນກິນເນາະ ໂດຍ ທາງນັ້ນກໍປູກຜັກຄືກັນ ທາງນີ້ກໍປູກຜັກ ທາງໃດຂາດກໍແບ່ງສູ່ກັນກິນ ກໍຄືນ້ຳນີ້ແຫຼະ ເຮົາກໍແບ່ງກັນໃຊ້ເນາະ. ໂດຍ. ເອົາງ່າຍໆຊະ ຕ່າງຄົນຕ່າງຊ່ອຍກັນເນາະ. ໂດຍ ເຮົາໄປຕະຫຼອດ ບັດຕົ້ມນ້ຳນີ້ລະບາກ ເຮົາໃຫ້ຕັກນ້ຳປະປານັ້ນ ແຕ່ເຊົ້ານີ້ລະລາວຕັກ. ຄັນເຮົາໄປບໍ່ຕ້ອງຢ້ານ ເຮົາເວົ້າແລ້ວ. ຕັກໂລດ. ຄັນເຮົາຢາກຢູ່ກໍຢາກຫາໜໍ່ໄມ້ ຢາກຫາຜັກແດ່ ຢາກໄປສອນແດ່. ຫາຢູ່ຫາກິນຫັ້ນແຫຼະເນາະ. ໂດຍ. ເອົາລົ້ນແລ້ວບັດນີ້ເນາະ. ໂດຍ. ຕົວນີ້ເປີດໃສ່ຕົວນີ້ບັດຮົ່ວບັດນີ້ເນາະ. ໂດຍ. ໃຫ້ທາງອາເຈືອງຫາແນວຕິດຢູ່ ລາວຍັງບໍ່ວ່າງຢູ່ ກໍໄດ້ຕິດໃສ່ນີ້ແຫຼະ ມັນຈະຊຶມອອກເດ້ ອັນນີ້ໜັກແຕກນະ ຊຶມອອກ ມັນບໍ່ໄດ້ແຜໃຫຍ່ດອກ. ເອົາ ດຽວເອົາໄວ້ກ່ອນກໍໄດ້ສະລະ ດຽວ ເອົາ ມີແຕ່ວ່າ ເອົາ ມີໂອກາດໜ້າ ດຽວບົວເຊັງຊິແວະຢ້ຽມຢາມຖາມຂ່າວໃໝ່ເດີ. ໂດຍ ຂອບໃຈອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໂດຍ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປສິ່ງໃດມີແຕ່ໂຊກໃຫ້ໝານ ໄປສິ່ງໃດໃຫ້ລອດປອດໄພ ຂໍໃຫ້ຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂດຍ ຂໍໃຫ້ເທວະດາຮັກແພງຫຼາຍ ທັງໝົດ FC ສຸຄູ່ສຸຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ເອົາເນາະ ໄປ ໂດຍ ອັນນັ້ນພີ່ນ້ອງ ເຮົາຈັ່ງມາຢ້ຽມຢາມຖາມຂ່າວໄວ້ ພໍດີລະ ເຈົ້າເມືອຖອດຕົວນີ້ເນາະ. ດຽວເລື່ອງປັກໄຟນີ້ ຄັນວ່ານັ້ນ ດຽວອ້າຍຊິຫາວິທີແກ້ໃຫ້ໃໝ່ເດີ. ຈັ່ງຍ້າຍລົງມາຂ້າງລຸ່ມພີ້ເນາະ ເພາະວ່າເວລາສຽບນີ້ ປັກນີ້ລາວແລ່ນຂຶ້ນເທິງເຮືອນພີ່ນ້ອງ ຍ້າຍມາຂ້າງລຸ່ມພີ້ ມັນຈັ່ງງ່າຍແດ່ເນາະ ພີ່ນ້ອງເນາະ. ບັດນີ້ເນາະ ກະຊິໄດ້ຂໍໂຕລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ ພູດຄຸຍຖາມນຳກັນເນາະ ສ່ວນທາງເລື່ອງນ້ຳເລື່ອງໃນ ພວກກັບຄອບຄົວອາເຈືອງໃນຊ່ວງນີ້ ກັບເວລານີ້ກັບພີ່ນ້ອງເນາະ ເບິ່ງແຍງຮັກແພງ ແບ່ງປັນກັນໄດ໋ເນາະພີ່ນ້ອງເນາະ ມີຫຍັງກະເບິ່ງກັນ ບໍ່ປະບໍ່ຖິ້ມໄດ໋ພີ່ນ້ອງເອີຍເນາະ. ບໍ່ແມ່ນວ່າຄົນໜຶ່ງໃຊ້ແລະຄົນໜຶ່ງບໍ່ຢາກໃຫ້ ມັນຢູ່ນຳກັນຍາກໄດ໋ພີ່ນ້ອງເນາະ. ແຕ່ວ່າທາງນ້ອງອອນລາວນີ້ບໍ່ຍາກດອກພີ່ນ້ອງເນາະ ເປັນຄົນມີນ້ຳຈິດນ້ຳໃຈ ສະເໝີຕົ້ນສະເໝີປາຍແຕ່ໃດມາແລ້ວພີ່ນ້ອງ ມີຫຍັງກະເອົາໃຫ້ເນາະ. ແຕ່ວ່າເປັນຄົນທີ່ເຫັນແກ່ໂຕເຫັນແກ່ໄດ້ຈັ່ງຊີ້ນີ້ ເຮົາກໍບໍ່ຢາກຕິດຕາມປານໃດພີ່ນ້ອງເນາະ. ອັນນີ້ກໍຄືທາງນ້ອງເພິ່ນກໍມີນ້ຳຈິດນ້ຳໃຈ ແບ່ງໃຫ້ຕໍ່ເພື່ອນບ້ານເນາະ ທີ່ຮູ້ຈັກກັນຢ່າງສະເໝີຕົ້ນສະເໝີປາຍແຕ່ໃດມາເນາະ ກໍເລີຍໃຫ້ທາງເຮົານີ້ຕິດຕາມເບິ່ງນຳກັນຕະຫຼອດຫັ້ນນະພີ່ນ້ອງເນາະ. ຂະຫຍັນພີ່ນ້ອງເນາະ ຫາຢູ່ຫາກິນລ້ຽງລູກລ້ຽງເຕົ້າຕະຫຼອດເນາະ. ກ່ອນໜ້າກະໄດ້ຊ່ວຍເຫຼືອເບື້ອງຕົ້ນເນາະ ຊື້ອາຫານການກິນເນາະ ໃຫ້ທາງນ້ອງເພິ່ນພີ່ນ້ອງເນາະ ທາງຜູ້ໃຫຍ່ໃຈບຸນມອບໝາຍໃຫ້ເນາະ. ແຕ່ວ່າກະຜ່ານໄປນານແລ້ວພີ່ນ້ອງເນາະ ຈັກຊິຈັ່ງໃດແລ້ວພີ່ນ້ອງເນາະ ເຂົ້ານ້ຳຊ້ຳປາກໍບໍ່ໄດ້ຖາມທາງນ້ອງເພິ່ນຊ້ຳເນາະພີ່ນ້ອງເນາະ. ໄປ ດຽວກໍຈັ່ງວ່າຈັ່ງຄຸຍນຳກັນເນາະ ຄລິບນີ້ທາງພໍ່ນ້ອງເປວລ່ຳລາໄປກ່ອນ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍພີ່ນ້ອງ ສະບາຍດີເດີ. ໄປເນາະ.